ໂອເຄ ສະບາຍດີເນາະທຸກຄົນເນາະ, ມື້ນີ້ສົມຊາຍຈະມາໃຫ້ຄວາມຮູ້ກ່ຽວກັບສີ່ຫຼຽນຄຣິບໂຕທີ່ກຳລັງມາແຮງໃນຕອນນີ້ເນາະ. ອັນທີໜຶ່ງເປັນໄປບໍ່ໄດ້ເລີຍທີ່ບໍ່ເວົ້າຮອດເນາະ, ນັ້ນກໍຄືຫຼຽນ BTC ເນາະ. BTC ແມ່ນຄຣິບໂຕເຄີເຣນຊີທຳອິດທີ່ຖືກເອີ້ນວ່າເປັນທອງຄຳດິຈິຕອນຂອງວົງການຄຣິບໂຕ. ສຳລັບ BTC ນີ້ ທຸກຄົນອາດຈະຄຸ້ນເຄີຍ ແລະກະອາດຈະໄດ້ຍິນມາຫຼາຍໆແລ້ວເນາະທຸກຄົນເນາະ. ສຳລັບຫຼຽນ BTC ຄືຫຼຽນໂຕນີ້ເລີຍເນາະ. ໂຕທີສອງແມ່ນອີເທີຣຽມເນາະທຸກຄົນເນາະ, ທຸກຄົນອາດຈະຄຸ້ນເຄີຍເນາະ. ອີເທີຣຽມແມ່ນແບບຟອມສະມາດຄອນແທຣັກຊັ້ນນຳ ຮັບຮອງການສ້າງແອັບພລິເຄຊັນຕ່າງໆ ແລະແບບກະຈາຍເນາະທຸກຄົນເນາະ, ສຳລັບອີເທີຣຽມເນາະ. ສຳລັບຫຼຽນຕໍ່ໄປ, ສຳລັບຫຼຽນໂຕນີ້ເນາະ, ທຸກຄົນອາດຈະເຫັນ ແລະກະອາດຈະຄຸ້ນຕາເນາະ, ກໍຄື XRP ເນາະ, ຫຼຽນ XRP ເນາະ. ສຳລັບຫຼຽນ XRP ນີ້ຖືກພັດທະນາ ແລະເປັນໂຊລູຊັນສຳລັບການຊຳລະເງິນລະຫວ່າງປະເທດ ແລະສົ່ງເງິນຂ້າມພົມແດນໄດ້ຢ່າງວ່ອງໄວເນາະ. ສຳລັບຫຼຽນໂຕນີ້ນີ້ ການສົ່ງເງິນຂ້າມປະເທດ ຫຼືວ່າພົມແດນໄດ້ຢ່າງວ່ອງໄວເນາະ, ສຳລັບຫຼຽນ XRP ຖືວ່າເປັນອີກຫຼຽນໜຶ່ງເນາະ. ສຳລັບ XRP ນີ້ສາມາດຊຳລະເງິນ ຫຼືວ່າໂອນເງິນຂ້າມພົມແດນໄດ້ຢ່າງວ່ອງໄວ. ສຳລັບຫຼຽນໂຕສຸດທ້າຍກໍຄື BNB ເນາະ, ແມ່ນໂທເຄັນຫຼັກຂອງໄບແນນເລີຍ, ເຊິ່ງເປັນແພລດຟອມຊື້ຂາຍຄຣິບໂຕເຄີເຣນຊີທີ່ໃຫຍ່ທີ່ສຸດໃນໂລກ, ເຊິ່ງເພື່ອຫຼຸດຄ່າທຳນຽມຫຼາຍໆຢ່າງເນາະ. ສຳລັບຫຼຽນໂຕນີ້ຄືເປັນຫຼຽນສຳຄັນເລີຍໃນການຊື້ຂາຍຄຣິບໂຕເຄີເຣນຊີຜ່ານໄບແນນເນາະທຸກຄົນເນາະ. ສຳລັບໂຕນີ້ທຸກຄົນອາດຈະຮູ້ດີເນາະ, ເປັນຫຼຽນ BNB ເນາະ. ສຳລັບຄລິບນີ້ ສົມຊາຍກະມາໃຫ້ຄວາມຮູ້ເລັກໆນ້ອຍໆໃຫ້ກັບທຸກຄົນເນາະ. ຖ້າທຸກຄົນຢາກຮູ້ເພີ່ມເຕີມ ກະສາມາດໄປເສີດ ຫຼືວ່າໄປຄົ້ນຫາຂໍ້ມູນເພີ່ມເຕີມອີກໄດ້ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະທຸກຄົນເນາະ. ສຳລັບສີ່ຫຼຽນທີ່ສົມຊາຍແນະນຳມານີ້ກະຈົບພຽງນີ້ເນາະທຸກຄົນເນາະ. ບາຍບາຍ.